ນ້ອງນີ້. ແຕ່ກີ້ທີ່ເຂົາເຮັດນີ້ ດຽວນີ້ເຂົາອອງມີແຕ່ເປົ່າ. ໂດຍ ແຕ່ກ່ອນນີ້ແມ່ນປະບໍ່ໄດ້ເລີຍເນາະ. ເອີ ແຕ່ກ່ອນປະບໍ່ໄດ້ ສີດມັນນີ້. ໂອ້ ງາມເດ້ ງາມເດ້ພີ່ນ້ອງເອີຍ. ຕົກມັນ ເອີ ອັນນີ້ກໍຫວາຍຄືກັນນີ້. ຫວາຍແມ່ນບໍ່? ເອີ ນັ້ນແຫຼະລູກວ່ານີ້ແຫຼະ. ໂດຍ ຫວາຍເນາະ. ຫວາຍ. ໂອ້ ຄັກແລ້ວ ຄັກແລ້ວ ທົນລະ. ໂຕນີ້ນ້ອຍໆ ແບບນີ້ເທົ່າໃດລາຄາ? ຄືກັນນະ 200,000 ປາຍເນາະ. ເອີ ໂອ້ ງາມ ນີ້ພີ່ນ້ອງ ງາມເນາະ ຊັກຜ້າເພິ່ນວ່າ. ໂອ້ ສະບາຍເນາະ ຊັກຜ້າ. ໃຊ້ເດ້ເນາະ ບ້ານນີ້ເນາະ ນ້ຳໃຊ້ ໃຊ້ຫຍັງມັນກໍນ້ຳບໍ່ມີນ້ຳ. ນີ້ນາງນ້ອຍນີ້ເອົາເມືອເຮັດຫຍັງນ້ຳນີ້? ລາວເອົາເມືອເຮັດຫຍັງ ເມືອໃຊ້ບໍ່? ປັດເດືອນ 4 ເດືອນ 5 ນີ້ແຫ້ງ ແຫ້ງກະແຕກກະນ້ຳຂຸ່ນນີ້ກໍຍັງຂຸ່ນ ກໍເຮັດນາ ໂອ້ ບໍ່ມີນ້ຳກິນຊ້ຳ. ເປັນໃດຄືບໍ່ພາກັນຂຸດ ບໍ່ໄດ້ບໍ່? ໄປຂຸດເຮັດນ້ຳສ້າງນີ້ບໍ່ໄດ້ບໍ່? ກໍບໍ່ມີເຈາະທ່ອນ. ບໍ່ນາ ເອົາສຽມຈົກມາຂຸດນະ. ບໍ່ໄດ້ບໍ່? ໄດ້ມັນ ໄດ້ມັນ. ສະບາຍດີພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍພາທ່ຽວເນາະ. ອີພີນີ້ເດີນທາງເຂົ້າສູ່ໝູ່ບ້ານຕາເລຍພີ່ນ້ອງ ໝູ່ບ້ານທີ່ບໍ່ມີໄຟຟ້າ ບໍ່ມີສັນຍານອິນເຕີເນັດເລີຍເນາະ. ໝູ່ບ້ານນີ້ບໍ່ມີນ້ຳປະປາເດ້ພີ່ນ້ອງເນາະ. ທາງຈຸດສຸມລາໂກພີ້ແຫຼະພີ່ນ້ອງເນາະ. ເດີນທາງມາມື້ນີ້ ພໍດີມາສົມທົບກັບບ່າວລຳເງິນພີ່ນ້ອງ ຫຼືວ່າຈານລຳເງິນເນາະ. ລຳເງິນເພິ່ນເດີນທາງມາແຕ່ເມືອງພະລານໄຊພຸ້ນເດ້ພີ່ນ້ອງ ໄກເດ້. ເພິ່ນຂຶ້ນມາກັບ ຜອ ສີຫອມເພິ່ນພຸ້ນແຫຼະເນາະ ແຕ່ວ່າທາງທີມງານເພິ່ນກັບກ່ອນ ບ່າວຈອຍກໍເລີຍມາສົມທົບລາວເນາະ. ໂອເຄ ມື້ນີ້ຢູ່ໃນບ້ານຊົນນະບົດທີ່ບໍ່ມີໄຟຟ້ານີ້ ເຮົາຊິພາຊົມວິຖີຊີວິດຄວາມເປັນຢູ່ຂອງເຂົາເຈົ້າເນາະພີ່ນ້ອງເນາະ. ໝູ່ບ້ານນີ້ປູກໝາກກາເຟເປັນຫຼັກເລີຍພີ່ນ້ອງ. ເຮົາເຄີຍເຂົ້າມາແລ້ວໝູ່ບ້ານນີ້ ແຕ່ວ່າເຮົາຢາກໃຫ້ທ່ານຜູ້ຊົມມາສຳຜັດຊ່ວງໜ້າແລ້ງເນາະ. ໂອເຄ ເຂົ້າໄປຕິດຕາມຮັບຊົມກັນເລີຍເນາະ. ບັນຍາກາດໃນໝູ່ບ້ານພີ່ນ້ອງ ມື້ນີ້ຮູ້ສຶກວ່າຄົນຢູ່ເຮືອນຫຼາຍເນາະ. ເຮົາເຂົ້າມາມື້ກ່ອນນັ້ນ ເພິ່ນອັນນັ້ນພີ່ນ້ອງ ເພິ່ນຫຼົກມັນ. ມື້ນີ້ໜ້າຈະຢຸດແລ້ວ ຈະຫຼົກມັນ. ຕາກເຂົ້າ ຊິຕຳເຂົ້າແລ້ວພີ່ນ້ອງ ຕາກເຂົ້າໃຫ້. ພຸ້ນ ຈານລຳເງິນເພິ່ນພາເລາະພາຊົມໝູ່ບ້ານເຂົາເຈົ້າພີ່ນ້ອງ. ເຂົາໃຫ້ຈັກໜ້ອຍເພິ່ນກໍຕຳເລີຍພີ່ນ້ອງ ຕາກໃຫ້ມັນກອບໆແຫ້ງໆ ແລ້ວຕຳງ່າຍ. ພຸ້ນ ທາງພຸ້ນຕຳແລ້ວ. ແມ່ກັບລູກບໍ່ຕຳເຂົ້ານີ້? ໂອ້ຍ ລູກສາວກໍຊ່ອຍວຽກຊ່ອຍງານແຫຼະເນາະ. ເກັ່ງຫຼາຍ ເກັ່ງຫຼາຍ. ຕຳເຂົ້າກິນແລ້ວພີ່ນ້ອງ. ລູກສາວເພິ່ນກໍໄດ້ວຽກໄດ້ງານຊ່ອຍແລ້ວ. ໝູ່ບ້ານນີ້ບໍ່ມີໄຟຟ້າ ແລ້ວກໍບໍ່ມີນ້ຳປະປາ ແລ້ວກໍບໍ່ມີໂຮງຮຽນອີກ ໝູ່ບ້ານນີ້ເນາະ. ຫຼານນ້ອຍເພິ່ນກໍໄດ້ເຮັດວຽກເຮັດງານຊ່ອຍແມ່ພີ່ນ້ອງ. ຕຳເຂົ້າໃໝ່ບໍ່? ໂດຍຕຳໃໝ່ບໍ່ນະ? ອໍ ໄປກິນເຂົ້າໃໝ່ແລ້ວ ເພິ່ນກໍກິນເຂົ້າໃໝ່ແລ້ວ ປະມານ 3 ເດືອນພີ່ນ້ອງ ເພິ່ນກິນເຂົ້າໃໝ່ນີ້. ເພາະວ່າເຂົ້າບໍ່ຫຼາຍເດ້ ປະມານ 30-40 ສອບ ປະມານເດືອນມົກກະລາຮອດເດືອນເມສາ ຫຼືບໍ່ກໍມີນາກໍໝົດພີ່ນ້ອງ. ແຖວນີ້ໃຊ້ແຕ່ໂຊລາເຊວແຫຼະ ຫຼານນ້ອຍ. ມື້ນີ້ຢູ່ເຮືອນເນາະ ມື້ນີ້ເນາະ. ຫຼົກມັນແລ້ວ ແລ້ວຢູ່ເຮືອນເນາະ. ນີ້ເດ້ ສາວໆນີ້ເດ້ ບໍ່ໄດ້ຕຳເຂົ້າບໍ່? ບໍ່ໄດ້ຕຳເຂົ້າບໍ່ນາງ? ບໍ່ນາງ? ເອົ້າ ຖາມເພິ່ນວ່າ ມູບໜ້າມູບຕາໝົດແຫຼະ ເປັນໃບ້ ເອີ ຖາມວ່າຕຳເຂົ້າກໍບອກຕຳເຂົ້າ. ໂອ້ ທາງນີ້ກິນສົ້ມເນາະ ແອມບໍ່? ຊິໄປໃສເຈົ້ານີ້ ໄປຊ່ອນບໍ່? ຊ່ວຍຈາ ຫາໜໍ່ໄມ້ ເອີ ຊ່ວຍຈາເນາະ ຊ່ວຍອາບັງ. ນີ້ໃນຊົນນະບົດນີ້ນິຍົມລ້ຽງແພະແບບນີ້ແຫຼະພີ່ນ້ອງ. ແພະນີ້ຊ່ຳນີ້ໂຕ 1000 ກວ່າບາດ 2000 ພຸ້ນເດ້ພີ່ນ້ອງນີ້ ໂຕ 2000 ເລີຍ ແພະນີ້ ພາກັນຕື່ນໝົດ. ສະບາຍດີ ນີ້ ບ່າວຈອຍ. ຊ່ອງຫຍັງເກາະ? ລຳເງິນວິຖີຊາວບ້ານ. ເດີນທາງມາແຕ່ໃສເກາະ? ມາແຕ່ພະລານໄຊ. ໂອ້ ກໍຄືວ່າທຸກຄົນ ມື້ນີ້ເຮົາກໍມາກັບພໍ່ສີຫອມ ແລ້ວພໍ່ສີຫອມມີວຽກ ແລ້ວລາວກໍກັບກ່ອນນະ ຕອນເຊົ້ານີ້ ມາແຕ່ວານນີ້ພຸ້ນລະ ກໍເລີຍເຮົາກໍບໍ່ແມ່ນຖິ່ນເຮົາເນາະ ກໍເລີຍແຊັດຫາບ່າວຈອຍເພິ່ນວ່າຊະ ບ່າວຈອຍເພິ່ນກໍເລີຍມາປະກົບເຮົາແຫຼະມື້ນີ້ວ່າຊະ ໄດ້ເພິ່ນນະທຸກຄົນເອີຍ. ພາເລາະເນາະ. ພາເລາະມື້ນີ້. ປົກກະຕິເຮົາກໍບໍ່ຈັກຢູ່ແລ້ວ ບໍ່ເຄີຍມາຈັກເທື່ອບ່າວຈອຍ. ຖືວ່າ ເຂດໂລໂກ້ນີ້ວ່າຊະ. ເຂດນີ້ຖືວ່າຄັ້ງແລກເນາະ. ຄັ້ງແລກໃນຊີວິດເລີຍມື້ນີ້. ໂອເຄ ກໍອາດຊິມີຄັ້ງຕໍ່ໄປອີກນະ ຍັງຊິມາຫຼາຍເທື່ອຢູ່. ບັນຍາກາດງາມເດ້ເຂດນີ້ ຖືວ່າຄັກ. ໄປ ດຽວພາເລາະອີກພີ່ນ້ອງ. ແຕ່ພະລານມາພີ້ນີ້ໄກເຕີບເນາະ. ໂອ້ 100 ກວ່າກິໂລ ຖືວ່າສົມຄວນ ເຂົ້າມາໃນອີກຕົກຢູ່ 200 ພຸ້ນລະ. ເອົາ ພາເພິ່ນເລາະກ່ອນພີ່ນ້ອງມື້ນີ້ ໃຄນະ ຊາວບ້ານເພິ່ນຢູ່ບ້ານຫຼາຍຢູ່ມື້ນີ້. ພົບພໍ່ເຖົ້າເພິ່ນກຳລັງຈັກສານຢູ່ພີ່ນ້ອງ. ສະບາຍດີພໍ່ເຖົ້າເອີຍ. ໂອ້ ຈັກສານກະພາງາມເນາະ. ນີ້ກະພາອອງຫຍັງພໍ່ເຖົ້າ? ອອງເຂົ້າຫັ້ນແຫຼະ. ອອງເຂົ້າເນາະ. ອອງເຂົ້າໄຮ່ນະ. ໂອ້ ລາວເຮັດງາມເດ້ພີ່ນ້ອງນີ້. ແຕ່ກີ້ທີ່ເຂົາເຮັດນີ້ ດຽວນີ້ເຂົາອອງມີແຕ່ເປົາ. ໂດຍ ແຕ່ກ່ອນນີ້ແມ່ນປະບໍ່ໄດ້ເລີຍເນາະ. ເອີ ແຕ່ກ່ອນປະບໍ່ໄດ້ ຊີບມັນນີ້. ໂອ້ ງາມເດ້ ງາມເດ້ພີ່ນ້ອງເອີຍ. ພໍ່ເຖົ້າ ລາຄາເທົ່າໃດອັນໜຶ່ງນີ້? ລາຄາ 300,000 ດົງ. 300,000 ດົງ. ໂອ້ ເວົ້າເງິນດົງອີກເນາະ. ເງິນດົງ ເງິນລາວກໍຄືກັນນະ ເງິນລາວກໍ ເງິນລາວເທົ່າໃດບາດນີ້? ເງິນລາວ 260,000. 260,000 ພີ່ນ້ອງເອີຍ. ໂດຍ. ປະມານ 260,000 ກໍປະມານ 400 ບາດ ປະມານນີ້ແຫຼະ. ເອີ ສ່ຳນັ້ນເນາະ. ໂດຍ ໂອ້ ນີ້ເບິ່ງ ທາງນີ້ເພິ່ນສານແລ້ວແຫຼະພີ່ນ້ອງ. ນີ້ໆ ງາມເນາະ. ເອີ. ໂອ້ ນີ້ໆ ພີ່ນ້ອງນີ້ ນີ້ ເບິ່ງນີ້ຕີນມັນນີ້ພີ່ນ້ອງ. ໂຕນີ້ນ້ອຍເດ້ ຕົວພໍ່ເຖົ້າເນາະ. ໂຕນີ້ໂຕນ້ອຍເດ້ພໍ່ເຖົ້າ. ເອີ ແລ້ວ ແລ້ວບໍ່ໂຕນີ້? ຍັງ ຍັງ ອັນນີ້ນະ. ໂອ້ ດຽວ ຂໍອະນຸຍາດກ່ອນ. ເອົາ ສ່ຳກັນເນາະ. ເອີ ໜ້ອຍໜຶ່ງ. ເອີ ໜ້ອຍໜຶ່ງ. ໜ້ອຍໜຶ່ງ. ໂດຍ. ໂອ້. ເບິ່ງຕີນມັນພີ່ນ້ອງ ຕີນມັນນີ້ລາວໃສ່ຫວາຍເດ້ເຮັດເດ້ພີ່ນ້ອງ ແມ່ນບໍ່ພໍ່ເຖົ້າ? ແມ່ນຫຍັງ? ຕີນນີ້ເອົາ ຕີນນີ້ເອົາຫວາຍເຮັດເນາະ. ບໍ່ແມ່ນຫວາຍ. ຮະ? ບໍ່ແມ່ນຫວາຍ. ບໍ່ແມ່ນຫວາຍບໍ່? ເອີ ອັນນີ້ຫວາຍ ອັນນີ້ຫວາຍ. ໂອ້ ເປັນເຄືອ ສະແດງວ່າເປັນເຄືອເນາະ ໂຕນີ້ເນາະ. ເອີ ຫວາຍກໍເປັນເຄືອ ອັນນີ້ ອັນນີ້ເປັນ ກົກມັນ. ເອີ ອັນນີ້ກໍຫວາຍຄືກັນນີ້. ຫວາຍແມ່ນບໍ່? ເອີ. ນັ້ນແຫຼະລູກວ່ານີ້ແຫຼະ. ໂດຍ. ຫວາຍເນາະ. ຫວາຍ. ໂອ້ ຄັກແລ້ວ ຄັກແລ້ວ ທົນແລ້ວ. ໂຕນີ້ນ້ອຍໆ ບັດນີ້ເທົ່າໃດລາຄາ? ຄືກັນນະ. 200,000 ປາຍເນາະ. ເອີ. ໂອ້ ງາມ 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 ພີ່ນ້ອງເອີຍ ຢາກໄດ້ຢູ່ແບບນີ້. ໂອ້ ພໍ່ເຖົ້ານັ່ງຢູ່ຫັ້ນລະ. ໂອ້ ຄັກແລ້ວພໍ່ເຖົ້າ ດຽວຫຼານຊິຖ່າຍຮູບໄວ້ ນັ່ງຢູ່ຫັ້ນເດີ. ເອີ. ເອົາ ຖ່າຍຮູບໄວ້ໃຫ້ໂຊຊຽວເພິ່ນເຫັນນຳ. ງາມ ງາມ ງາມ. ໂຕນ້ອຍກໍລາຄາອັນດຽວກັນເນາະ. ໂດຍ. ໂອ້ ນີ້ກະສັນກະຍັງເນາະ ເອີ້ນກະຍັງເນາະ. ບໍ່ແມ່ນກະຍັງ ກະພາ. ກະພາ ກະຍັງລະແມ່ນໂຕຮູດເຂົ້າໃສ່ເນາະ. ເອີ ກະພາ ກະພາ ກະຍັງກະຊັ້ນຊ່ຳນີ້. ໂດຍ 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 ໂດຍ. ກະຍັງລະໂຕນ້ອຍໆ ຕ່ຳໆ. ໂດຍ. ອັນນີ້ກະພາລະສູງໆເນາະ. ເອີ. ນີ້ພີ່ນ້ອງເອີຍ. ອັນນີ້ໄປອອງຫັ້ນແຫຼະ. ນີ້ພີ່ນ້ອງ ງາມເນາະ ເພິ່ນຈັກສານປີນີ້. ຮຽບຮ້ອຍແລ້ວ. ຮຽບຮ້ອຍແລ້ວ ເບິ່ງ ເຖົ້າເບິ່ງ. ເພິ່ນຢາກ ເຮືອນຊານເພິ່ນນະພີ່ນ້ອງ ແບບຫຼັງບໍ່ໃຫຍ່ ເຮືອນພີ່ນ້ອງເຜົ່າບະລູ ສ່ວນຫຼາຍເພິ່ນເຮັດຫຼັງນ້ອຍໆ ກະຈ່ອມກະແຈມ. ເຮືອນຊານເພິ່ນນະພີ່ນ້ອງເນາະ. ອັນນີ້ເຮືອນພໍ່ແມ່ ຕອນນັ້ນເຮືອນລູກໃພ້ເນາະ. ນີ້ໜ້າຈະເປັນເລົ້າເຂົ້າພີ່ນ້ອງ. ບັນຍາກາດງຽບສະຫງົບດີພີ່ນ້ອງ. ໝູ່ບ້ານບໍ່ມີໄຟຟ້າເດ້. ນີ້ບ່ອນຕຳເຂົ້າເພິ່ນໄດ໋. ນີ້ຂອງເຮືອນໃຜເຮືອນລາວພີ່ນ້ອງ. ໝູ່ບ້ານນີ້ດິນແດງໆເດ້ພີ່ນ້ອງ ດິນໂລນໆ ເຫັນບໍ່? ບ້ານນີ້ປູກຕົ້ນກາແຟເຕັມໝູ່ບ້ານເລີຍພີ່ນ້ອງ. ຄົກຕຳເຂົ້າ. ຕົ້ນໝາກກາແຟທັງໝົດແຫຼະພີ່ນ້ອງ ແຕ່ເຮົາບໍ່ຮູ້ວ່າພັນຫຍັງນີ້ ຍັງທັນໄດ້ເກັບກ່ຽວເດ້. ຫາໄກແລ້ວເນາະ ປະມານໜ້າຈະຊ່ວງຫຼັງຕຸດຈີນເນາະ. ຕົ້ນສູງໝາກກາແຟໂຕນີ້ ມັນກໍມີຕົ້ນພັນເຕ້ຍກໍມີພີ່ນ້ອງ. ດິນແດນໝາກກາເຟຫອມເພິ່ນກໍຍັງວ່າຢູ່ ຈຸດສຸມລາໂກ. ນີ້ເຮືອນຄົນນອນເດ້ພີ່ນ້ອງເອີຍ ເຮືອນລູກໃພ້ ລູກໃພ້ເອົາເມຍໃໝ່ມາຢູ່ແບບນີ້ແຫຼະ. ສວນຜັກກໍມີ ສວນຜັກເພິ່ນກໍປູກ ແຕ່ວ່າ ໂອ້ ນ້ຳຢູ່ແຕ່ລຸ່ມພຸ້ນພີ່ນ້ອງເອີຍ. ບ້ານສວນບໍ່? ບ້ານສວນ ສະບາຍດີ. ເຈົ້າ ເຈົ້າ. ໝູ່ບ້ານເຂົາເຈົ້ານີ້ພີ່ນ້ອງ ທາງເທິງນີ້ມີເຂື່ອນໄຟຟ້າເດ້ພີ່ນ້ອງ ເຂື່ອນເຂົາສ້າງພະລັງງານໄຟຟ້າ ແຕ່ວ່າໝູ່ບ້ານນີ້ບໍ່ໄດ້ໄຟຟ້າເນາະ. ດ້ານລຸ່ມເປັນນ້ຳເຊພີ່ນ້ອງ ເປັນນ້ຳຕົກຢ່າງດີ ນ້ຳຕົກ ນ້ຳຕົກສະແລນເດ້ເພິ່ນກໍວ່າ. ຖືຫຍັງຫຳ? ໂອ້ ຄືຊິໜັກເນາະ. ປະມານບ່າຍ 2 ໂມງພີ່ນ້ອງ ໃນໝູ່ບ້ານເຂົາເຈົ້າຍັງຢາກງຽບໆຢູ່ເນາະ ຍັງບໍ່ມີກິດຈະກຳຫຍັງຫຼາຍພີ່ນ້ອງ. ປະມານ 3-4 ໂມງຈະເຫັນເພິ່ນອອກໄປຕັກນ້ຳຕຳເຂົ້າຊິຫຼາຍກວ່ານີ້ພີ່ນ້ອງ. ທາງເຂົ້າມາກະນີ້ແຫຼະພີ່ນ້ອງ ເສັ້ນທາງເຂົ້າມາ ບໍ່ມີໄຟຟ້າເຂົ້າມາເລີຍ ມີແຕ່ຕົ້ນໝາກກາເຟປູກອ້ອມໝົດ. ບ່ອນເພິ່ນໄປຕັກນ້ຳກິນກໍຢູ່ລຸ່ມພຸ້ນ. ໂອ້ຍ ພີ່ນ້ອງ ຫຼານນ້ອຍເພິ່ນໄປຕັກນ້ຳເລີຍ. ໂອ້ ສ່ວນໝູ່ບ້ານພຸ້ນລະ. ຄືຊິໄກຂະໜາດພີ່ນ້ອງເອີຍ. ຍ່າງອອກສົ້ນໝູ່ບ້ານພຸ້ນລະພີ່ນ້ອງ ນ້ຳລິນ ນ້ຳຫ້ວຍ. ນາງນ້ອຍເພິ່ນນີ້ຍ່າງມາຫາບນ້ຳນີ້ໄກຂະໜາດພີ່ນ້ອງ. ທີມງານເຮົາອອກນຳມານີ້ ໂຫ. ໄປເອົານ້ຳກິນກໍຂວ້ຳພູເປັນລູກເນາະເຮີ້ຍ. ພູ ຕິດພູໜ່ວຍນັ້ນແຫຼະ. ຄັນມາອາບນ້ຳກໍພໍແຮງ ຮ້ອນເລີຍກັບຄືນ. ໄກກະເດາະເນາະ ແຕ່ວ່າເປັນວິຖີຂອງເພິ່ນພີ່ນ້ອງ ເຂົາເຈົ້າເຄີຍຊິນແລ້ວເນາະ ວ່າຊັ້ນຊະ. ເຮົາເວົ້າວ່າແນມເບິ່ງວ່າລຳບາກ ແຕ່ເຂົາເຈົ້າວ່າບໍ່ໄດ້ລຳບາກ ຫຼືມັນຊິວ່າຈັ່ງໃດດີເນາະພີ່ນ້ອງເນາະ. ຕາມຕື້ເກີດຂຶ້ນມາກໍເຫັນເລີຍນະ ວິຖີແບບນີ້ ໃຊ້ວິຖີຊີວິດແບບນີ້ເລີຍ ເຊິ່ງຕ່າງຈາກໝູ່ເຮົາເຈົ້າຂ້ອຍ. ອອກມານີ້ມີນາເດ້ພີ່ນ້ອງ ຕໍ່ໜ້າເຮົານີ້ມີນາ. ເຂດນີ້ກໍບໍ່ເຮັດນາປີເດ້ພີ່ນ້ອງ ຈະເຮັດແຕ່ນາແຊງ ຫຼືວ່ານາປັງ ເພາະວ່ານາປີນີ້ມັນບໍ່ງາມ ເຂົາວ່າຝົນຕົກບໍ່ໄດ້ຢຸດ ນ້ຳຖ້ວມຕະຫຼອດ ແລະເຂົາເຈົ້າບໍ່ເຮັດ ເຂົາເຈົ້າຈະມາເຮັດສະເພາະນາປັງເອົາ. ເກືອບຮອດຫຼັກໜຶ່ງເນາະເຮີ້ຍ. ນ້ອງລັກ ນ້ອງລັກ. ໂອ້ ນີ້ຟືນເພິ່ນໄດ໋ພີ່ນ້ອງ ຮອດໄຮ່ຮອດສວນເພິ່ນແລ້ວກໍ ວ້າຍ ໂອ້ ຖຽງນາຢູ່ນີ້ຄືວ່າຄັກແທ້ ບັນຍາກາດນີ້ ນີ້ຟືນເພິ່ນແບກມາແຕ່ພູແຕ່ຜາແລ້ວ ແຕ່ໄຮ່ ຟືນ ມັດຟືນໄວ້ ໂອ້ ແບກເມືອແລ້ວເນາະ ໂອ້ ສຳຄັນເດ້ຟືນ ໄປ ນຳອອກໄປເລີຍ ນີ້ນະ ທໍ່ສາຍນ້ຳເພິ່ນເດ້ນີ້ ໂອ້ ສາຍນ້ຳ ເອີ ລົງໄປເທິງນາ ເອົາ ບໍ່ໄດ້ກ່ຽວຈະບໍ່ນີ້ ຕອນນີ້ ໃສ່ ອັນນີ້ມາຊັກຜ້າບໍ່? ຊັກເຄື່ອງເນາະ ອັນນີ້ເພິ່ນຊັກເຄື່ອງ ອາບນ້ຳ ນ້ຳກິນຢູ່ໃສ? ນ້ຳກິນ ນ້ຳແບບນີ້ ມີນ້ຳ ອັນນີ້ແມ່ນນ້ຳໃຊ້ ນ້ຳຊັກຜ້າເພິ່ນວ່າ ໂອ້ ສະບາຍເນາະ ຊັກຜ້າ ໃຊ້ເນາະ ບ້ານນີ້ເນາະ ນ້ຳໃຊ້ຢູ່ໄກ ນ້ຳລະບໍ່ສະອາດ ນ້ຳໄຫຼມາທົ່ວພູໄປຫາພູ ນີ້ນ້ຳມາຈາກນີ້ ນ້ອຍໆ ຄືກັນ ແລ້ວເຮັດນາກິນ ແລ້ວເຮັດນາກິນ ໄດ້ເຮັດມັນກໍນ້ຳບໍ່ມີ ນ້ຳ ນີ້ນາງນ້ອຍນີ້ເອົາເມືອເຮັດຫຍັງນ້ຳນີ້? ລາວເອົາເມືອເຮັດຫຍັງ? ເມືອໃຊ້ບໍ່? ນີ້ ນ້ຳນີ້ເອົາເມືອເຮັດຫຍັງນ້ຳນີ້? ເຈົ້ານີ້ ເອົາຈຸ ອັນຈົວບັດເລີຍ ໂອ້ ມາຫົດຜັກ ຫົດຜັກ ປ້າ ໂອ້ໂຫ ນ້ຳຫົດຜັກ ເປັນກິໂລ ເລີຍ ໂອ້ຍ ເຂົາເຄີຍແລ້ວກໍທຳມະດາທຸກຄົນ ເຂົາບໍ່ໄດ້ວ່າໄກນະ ອາໄສຄວາມຄິດເຄີຍ ເຮົານີ້ບໍ່ແຮງເລີຍເນາະ ໂອ້ ເຮົາໄດ້ດີໃຫ້ກິໂລເນາະ ບໍ່ຢາກປູກຮອດຜັກພຸ້ນນະ 500 ແມັດບໍ່ໄປໃສເລີຍເນາະ ເຄິ່ງຫຼັກພຸ້ນລະ ຍ່າງມາ ບໍ່ຫົດກະຢ່າແລ້ວຜັກເຮົານີ້ເນາະ ໄດ້ເດັດແລ້ວກໍຫາບກັບເດີທຸກຄົນເອີຍ ບັດນີ້ ນ້ຳໃຊ້ມັນຄືບໍ່ຮອດຕິ ນ້ຳກິນກໍໄດ້ນີ້ແຫຼະ ແຕ່ວ່າຢູ່ເທິງພຸ້ນທຸກຄົນເອີຍ ເອົາ ອັນນີ້ເພິ່ນນີ້ກໍຊັກເຄື່ອງໃຫ້ເຂົາ ອັນນີ້ເຂົ້ານີ້ຍັງບໍ່ໄດ້ກ່ຽວເນາະ ຫຼືວ່າບໍ່ກ່ຽວເລີຍ? ອໍ ມັນບໍ່ຢາກເປັນ ບໍ່ຢາກເປັນເຂົ້າ ບໍ່ ປົກກະຕິເຂົາຈະເຮັດນານັ້ນ ນາ ນາແຊງ ນາແຊງ ຫຼືວ່ານາປັງ ເຂົາຈະບໍ່ເຮັດນາປີ ເມືອບໍ່ບັດນີ້? ຈຸບໍ່? ເອົາໄປເມືອ ອາບນ້ຳມາແຕ່ໄກເນາະ ເພື່ອບໍ່ພັກ ຈຸເໝາະຈຸ ນ້ອງນ້ອຍເພິ່ນມາ ໂອ້ ມາຕັກນ້ຳຫົດຜັກພີ່ນ້ອງເອີຍ. ໂອ້ ເສັ້ນທາງເມືອພີ່ນ້ອງ ພຸ້ນໃດ ສວນຜັກເພິ່ນຢູ່ແຕ່ກາງໝູ່ບ້ານພຸ້ນລະພີ່ນ້ອງ ປາດໂທ້ ປະມານ 500 ແມັດ ໄກມາໄກ ນ້ຳສະອາດກໍສະບາຍເນາະ ໂດຍ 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 ໄກຕົນແລ້ວເນາະ ຫາບນ້ຳຫົດຜັກໄກຂະໜາດພີ່ນ້ອງເອີຍ. ຍ່າງຮອດໝູ່ບ້ານ ຕີນໝູ່ບ້ານແລ້ວພີ່ນ້ອງ ນ້ອງລາວກໍຖືວ່າເກັ່ງພີ່ນ້ອງເອີຍ. ຫຼານນ້ອຍໃນຊົນນະບົດແບບນີ້ແຫຼະພີ່ນ້ອງ ສູ້ຊີວິດເນາະ. ທີມເຮົາ ທີມງານເຮົາຍ່າງນຳຫຼັງນີ້ກໍຫອບແລ້ວ. ຕັກນ້ຳຫົດຜັກນີ້ພີ່ນ້ອງ. ເບິ່ງເຮືອນເພິ່ນຢູ່ໃສ ສວນຜັກເພິ່ນຢູ່ໃສພີ່ນ້ອງ. ໂອ້ ສູ້ພໍແລ້ວລາວກະ. ບ້ານນີ້ບໍ່ມີນ້ຳເພິ່ນວ່າ ບໍ່ມີນ້ຳຕິດໝູ່ບ້ານ. ໂອ້ຍ ຮອດສວນແລ້ວບັດນີ້ພີ່ນ້ອງ ບາດທິໂທ. ຮອດ ອດສວນແລ້ວ. ໂອ້ຍ ສວນຜັກເພິ່ນກະເນາະ ພໍດີຕະເໝາະຕະແມະ ພໍດີເປັນຕາແພງ. ແລ້ວກໍຮອດສວນ. ໂອ້ ຕົກສຽງນ້ຳຕົກແຮງເລີຍ. ຢູ່ໃສ ຢູ່ແກ້ງບໍ່? ເອົ້າ ຕາດສະແລນຫັ້ນແຫຼະນີ້ນະ. ອັນນີ້ໃດ? ໂຢ ເປັນຕາໄປເບິ່ງແທ້. ແຕ່ວ່າມັນຢູ່ທາງເທິງ. ທາງພຸ້ນ ໝໍ້ນ້ຳຕົກ. ເບື້ອງພຸ້ນ. ເບື້ອງພຸ້ນ ພີ່ນ້ອງເພິ່ນຫົດຜັກເນາະ. ໂອ້ຍ ປະຕູທາງເຂົ້າກະ ໂອ້ ຜັກງາມໆເດ້. ຫຼາຍເຕີບນະ. ຜັກງາມຢູ່. ໂອ້ ຝຸ່ນລາວມີແຕ່ຝຸ່ນຄອກໝົດພີ່ນ້ອງ. ນັ້ນແຫຼະຈະງາມນະ ບັດສະເປືອຍ ຜັກກາດ ເພື່ອຊິໄດ້ອອກເງິນ. ໄກເນາະ ບ້ານນີ້ເອົານ້ຳເນາະ. ໂອ້ ອຶດນ້ຳນ້ອງເອີຍ. ບັດເດືອນ 4 ເດືອນ 5 ນີ້ແຫ້ງ ແຫ້ງກະແຕກການ້ຳຂຸ່ນນີ້ກໍຍັງຄົນເຂົາເຮັດນາ ໂອ້ ບໍ່ມີນ້ຳກິນຊ້ຳ. ເປັນໃດຄືບໍ່ພາກັນຂຸດບໍ່ໄດ້ບໍ່? ໄປຂຸດເຮັດນ້ຳສ້າງນີ້ບໍ່ໄດ້ບໍ່? ກໍບໍ່ມີເຈາະທ່ອນ. ບໍ່ນະ ເອົາສຽມຈົກມາຂຸດນະ. ບໍ່ໄດ້ບໍ່? ໄດ້ ມັນຍັງຂຸ່ນໆເດັ່ນຢູ່ນີ້. ໂອ້ ໄປຂຸດຢູ່ ຄືນ້ຳມູກ ນ້ຳມູກ. ອໍ ເຂົາເອີ້ນນ້ຳຄຳກໍບໍ່ຈັກ. ມັນຄືນ້ຳໝອກບໍ່? ແມ່ນແຫຼະ ອັນນັ້ນແຫຼະເປັນຂຸ່ນ. ໂອ້ ມັນບໍ່ໃສເນາະ. ບໍ່ໄດ້ໃສເລີຍ. ຂຸດກໍເປັນຂາວໆເລີຍ ນ້ຳຂຶ້ນມາກໍ. ອໍ ຢ່າຟ້າວໄປ ຖາມກ່ອນ ຍ່າງເລາະໄປເລາະມາ. ໂອ້ ຖືວ່າບ້ານນີ້ນະຂາດແຄນນ້ຳເນາະ. ຂາດແຄນນ້ຳຂະໜາດເລີຍບ້ານນີ້. ໂອ້ ຫ້ອງການກໍບໍ່ຖືກ. ໂອ້ ມັນຫຍັງກໍບໍ່ຖືກເລີຍຢູ່ບ້ານນີ້. ໄຟຟ້າກໍບໍ່ມີ ນ້ຳກິນກໍບໍ່ມີ. ບໍ່ມີ. ນ້ຳອາບເດ? ນ້ຳອາບກໍອາບຢູ່ພຸ້ນນັ້ນແຫຼະ ຢູ່ນາ ຢູ່ນາໂຕນະ. ລຸງລະໂອຫັ້ນແຫຼະ. ໂອ້ ເນາະ ແຫ້ງກະແຕກ. ມາຢາກຕັກນ້ຳ ນ້ຳເຊນີ້ແຫ້ງໄກ ພູນີ້ເບິ່ງ ພູນີ້ນ້ຳເຊໄດ້ຍິນແຕ່ສຽງເນາະ. ລຳບາກເນາະ ລຳບາກເນາະພໍ່ເຖົ້າເນາະ. ລຳບາກ ໂອ້ຍ ລູກເອີຍ. ໂຄງການກໍບໍ່ໄດ້ຖືກບໍ່ ນ້ຳບາດານ? ບໍ່ໄດ້ຖືກຊ້ຳ. ມີບໍ່ນ້ຳບາດານຢູ່ນີ້? ເພແລ້ວ. ໂອ້ ເຂົາເຈາະແລ້ວ ເພແລ້ວ. ອໍ ມັນຜຸພັງໄປແລ້ວ ຄືບໍ່ສ້ອມບໍ່ແປງໃໝ່ບໍ່ໄດ້ບໍ່? ໂອ້ ເຂົາບໍ່ໄດ້ແປງ. ບໍ່ ຊຸມເຮົາເອງນະ ແບບ ແປງບໍ່ໄດ້ແລ້ວ ເທິງເຮົາບໍ່ມີເຄື່ອງ ບໍ່ມີເຄື່ອງມືອາໄຫຼ່ເນາະ. ບໍ່ມີອາໄຫຼ່. ເຄື່ອງອາໄຫຼ່ກໍມາແຕ່ເມືອງໄທພຸ້ນເດ້ພີ່ນ້ອງເອີຍ. ໂອ້ ໂດຍ ຄັນມີໄຄ. ໂດຍ ໂດຍ ໂດຍ. ໜຶ່ງວ່າບໍ່ມີ ສອງມາກໍບໍ່ຮູ້ຈັກແປງອັນ. ໂດຍ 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 ບໍ່ມີປະສົບການເນາະ. ເອົາ ຂອບໃຈ ຂອບໃຈ. ໂອ້ ຂຶ້ນມາແຕ່ໄຮ່ແຕ່ສວນເດ້ພີ່ນ້ອງ ມາແຕ່ໄຮ່ແຕ່ສວນກໍອອງຟືນ ແບກຟືນເມືອເນາະ. ບໍ່ມາໂຕເປົ່າເດ້ພີ່ນ້ອງ ຕ້ອງມີແນວຕິດໄມ້ຕິດມືມາ. ນີ້ແຫຼະພີ່ນ້ອງ ວິຖີຊົນນະບົດ ວິຖີຂອງຊາວບ້ານເນາະ. ໂອເຄພີ່ນ້ອງເນາະ ຄລິບວິດີໂອນີ້ກໍດຳເນີນມາຮອດທ້າຍຄລິບແລ້ວ. ຖືວ່າມື້ນີ້ກໍຖືວ່າມີເລື່ອງມີລາວ ມີວິຖີຊີວິດ ກິດຈະກຳໃຫ້ພີ່ນ້ອງໄດ້ຮັບເບິ່ງຮັບຊົມນຳຫຼາຍເຕີບເນາະ. ເລື່ອງລາວຂອງໝູ່ບ້ານທີ່ບໍ່ມີໄຟຟ້າພີ່ນ້ອງ ຫຼືວ່າວິຖີຊີວິດຂອງພີ່ນ້ອງຊາວເຜົ່າບຣູ ຊົນເຜົ່າຕຣີ ໃນເຂດເມືອງເຊໂປນເນາະ ກໍຈະປະມານນີ້ພີ່ນ້ອງເນາະ. ໂອເຄ ເຮົາຊິໄດ້ຈົບຄລິບໄວ້ສ່ຳນີ້ແຫຼະເນາະ. ດຽວຈະເດີນທາງໄປອີກໝູ່ບ້ານໃໝ່ເນາະພີ່ນ້ອງເນາະ. ຝາກກົດໄລກົດແຊໃຫ້ແດ່ເດີພີ່ນ້ອງເນາະ. ສຳລັບຄລິບວິດີໂອນີ້ ພົບກັນໃໝ່ຄລິບໜ້າເດີ. ສະບາຍດີ.